ສະບາຍດີ ສະບາຍເລີຍເນາະ. ມື້ນີ້ເປັນວັນທີ 15 ເດືອນ 11 ປີ 2025 ຊຶ່ງວ່າຢູ່ທີ່ຊີແອດເທິນ ວໍຊິງຕັນ ພວກເຮົາກໍຈະມີງານສະເຫຼີມສະຫຼອງບຸນເກຣິເນາະ ຫຼືວ່າເປັນອັນນ່າ Khmu New Year ຂອງພວກເຮົາຢູ່ທີ່ຊີແອດເທິນ ວໍຊິງຕັນ. ຊຶ່ງວ່າມື້ນີ້ກໍເປັນມື້ສັນວັນດີ ມີເຖົ້າມີແກ່ ອ້າຍເອື້ອຍນ້ອງ ພໍ່ແມ່ລຸງຕາມາຮ່ວມງານ. ຊຶ່ງວ່າເຮົາກໍຖ່າຍຮູບວິດີໂອໄປຫຼາຍ. ດຽວນີ້ກໍຊິພາເບິ່ງບັນຍາກາດ ຕອນນີ້ກໍກຳລັງສູ່ຂວັນ. ໃນງານພວກເຮົາກໍຈະປະກອບມີພາຂວັນເນາະ ຊຶ່ງວ່າພວກເຮົາຈະເປັນຫົວໃຈຫຼັກສຳຄັນເລີຍ ນັ້ນກໍຄືການສູ່ຂວັນ ແລ້ວກໍຈະມີເລົ້າໄຫ ແລະ ກໍຈະມີເຜືອກ ມີມັນ ມີໝາກໄມ້ ມີການຫາກິນເນາະ ແລະ ປະດັບປະດາດ້ວຍໄມ້ໄຜ່ ໄມ້ກ້ວຍ ແລ້ວກໍກົກອ້ອຍ ດອກໄມ້ສົດ ທີ່ວ່າສະແດງໃຫ້ເຫັນເຖິງຄວາມສວຍສົດງົດງາມ ແລ້ວກໍຄວາມສະເຫຼີມສະຫຼອງຂອງປີໃໝ່. ຄຽງຄູ່ກັນນັ້ນ ພວກເຮົາກໍຈະມີອຸປະກອນທີ່ເອົາມາສະແດງດົນຕີເນາະ ຫຼືວ່ານັ້ນກໍເປັນໂມງເປັນແຈງ ແລະ ປະກອບດ້ວຍອຸປະກອນການທຳມາຫາກິນຂອງຊາວເຜົ່າຂະມູເຮົາຕັ້ງແຕ່ດຶກດຳບັນເນາະ ເພື່ອເອົາມາວາງສະແດງໃຫ້ເດັກນ້ອຍລູກຫຼານພວກເຮົາໄດ້ຮຽນຮູ້ ໄດ້ເຜີຍແຜ່ ແລະ ຮັກສາໄວ້. ຕໍ່ໄປນີ້ກໍຈະເປັນການເປີດງານຢ່າງເປັນທາງການ ຊຶ່ງນຳພາດ້ວຍການຟ້ອນດາບປາບມານ ແລະ ການຕີໂມງຕີຄອງຮ້ອງເພງເນາະ ດ້ວຍສຽງເພງສະເຫຼີມສະຫຼອງປີໃໝ່ ຈາກວັນນະຄະດີຂອງພວກເຮົາ ແລ້ວກໍຈາກສະຫະພັນແມ່ຍິງ ແລ້ວກໍຕາມມາດ້ວຍຄະນະອາວຸໂສ ກໍຈະເປັນຄະນະທີ່ເຮັດວຽກຂອງທາງເມືອງຊີແອດເທິນ ວໍຊິງຕັນ ແລະ ຄະນະເຮັດວຽກ ແລະ ຮັບຜິດຊອບງານຕ່າງໆເນາະ ໄດ້ແຫ່ຂະບວນເຂົ້າມານຳກັນ. ນ້ອງນຸ່ງລູກຫຼານກໍມາແຫ່ເນາະ ແມ່ແກ້ວກໍເຂົ້າໄປແຫ່ນຳເຂົາເຈົ້າ. ແລ້ວກໍຈະມີອັນນ່າ ຜູ້ຫຼັກຜູ້ໃຫຍ່ ເຖົ້າແກ່ແນວໂຮມ ກໍຈະພາກັນເຕົ້າໂຮມແຫ່ຂະບວນໄປນຳກັນ. ແລ້ວກໍຈະມີການຍ່າງອ້ອມ centerpiece ເນາະ ຫຼືວ່າເປັນໝ່ອງຈຸດກາງຂອງພວກເຮົາປະມານສາມຮອບເນາະ ເພື່ອໄລ່ເປັນສິລິມົງຄົນ ຫຼືວ່າພິທີກຳຕ່າງໆ. ແລ້ວກໍນີ້ກໍຈະເປັນພາບບັນຍາກາດທີ່ວ່າຄຶກຄື້ນຫຼາຍເນາະ. ຫຼັງຈາກຂະບວນແຫ່ຢ່າງເປັນທາງການແລ້ວ ຕໍ່ມາພາກສ່ວນທີ່ສຳຄັນນັ້ນກໍຄືການຟ້ອນນາງແກ້ວເນາະ. ຊຶ່ງວ່າການຟ້ອນນາງແກ້ວກໍຈະມີການຕີຄອງ ຕີແຈງ ແລ້ວກໍເອົາຜູ້ເຖົ້າຜູ້ແກ່ທີ່ເຮົານັບຖືເຂົ້າມານັ່ງຢູ່ຈຸດກາງ ແລ້ວກໍຈະມີການຟ້ອນດ້ວຍນຳພາຈາກສະຫະພັນແມ່ຍິງເມືອງຊີແອດເທິນ ວໍຊິງຕັນ ກໍໄດ້ຟ້ອນເນາະ ແລ້ວແຕ່ສາມຮອບ ເຈັດຮອບເນາະ ກໍເອົາອັນນ່າ ແລ້ວແຕ່ອັນນ່າ ການອອກແບບຂອງວັນນະຄະດີເຮົາ. ການຟ້ອນນາງແກ້ວກໍແລ້ວແຕ່ວັນນະຄະດີເນາະ ບາງປີກໍຈະເປັນລຸ້ນນ້ອຍ ຫຼືວ່າລຸ້ນກາງ ຫຼືວ່າລຸ້ນອາວຸໂສ ກໍແລ້ວແຕ່ເນາະ. ນັ້ນກໍຈະເປັນພາກສ່ວນທີ່ສຳຄັນອັນໜຶ່ງ. ບາງເຂດກໍຈະໃຊ້ການຟ້ອນຍຸນຕິງເນາະ ບາງເຂດກໍຈະໃຊ້ຟ້ອນນາງແກ້ວ ແລະ ມັນ ຕໍ່ໄປຫົວໃຈສຳຄັນຂອງງານກໍຄືພິທີຜູກຂໍ້ມືເນາະ ຫຼືວ່າການສູ່ຂວັນ ການຕຸກຕິ ເພື່ອອວຍພອນໃຫ້ມີສຸຂະພາບເຂັ້ມແຂງ ປອດໄພ ມີຄວາມໂຊກດີ ແລ້ວກໍເປັນສັນຍະລັກແຫ່ງຄວາມຮັກ ຄວາມຫ່ວງໃຍ ຄວາມຜູກພັນໃນຄອບຄົວ ແລະ ຊຸມຊົນ ແລ້ວກໍເປັນການອວຍພອນກັນໃນງານປີໃໝ່ຂອງພວກເຮົາ. ໂອເຄ ກິມເມີທີມນັກສິລະປະ ສະບາຍເລີຍ ບາຍບາຍ Happy New Year. ໃນນາມສະເຫຼີມສະຫຼອງປີເກົ່າຕ້ອນຮັບປີໃໝ່ ເພາະສະນັ້ນກໍເອົາເຖົ້າແກ່ແນວໂຮມສູ່ຂວັນໃຫ້ທາງປະທານເກົ່າທີ່ວ່າເຮັດວຽກມາແລ້ວ ກ່ອນທີ່ເຮົາຈະໄປສູ່ຂວັນໃຫ້ປະທານໃໝ່ທີ່ກຳລັງຮັບຕຳແໜ່ງ ແລ້ວກໍເຮັດວຽກໃຫ້ກັບອັນນ່າ ຊຸມຊົນຊາວເມືອງຊີແອດເທິນ ວໍຊິງຕັນຂອງພວກເຮົາເນາະ. ນີ້ກໍຈະເປັນຂັ້ນຕອນຕໍ່ມາ ກໍຈະໃຫ້ທຸກຄົນສູ່ຂວັນກັນຕາມອັດທະຍາໄສເນາະ ແລ້ວແຕ່ເຖົ້າແກ່ແນວໂຮມ ໃຜເຈົ້າສູ່ຂວັນຂ້ອຍ ຂ້ອຍສູ່ຂວັນເຈົ້າ ລຸງຕານ້າອາ ທຸກຄົນກໍໄດ້ຮັບພອນ ໄດ້ຮັບຝ້າຍມັດແຂນ. ຖ້າຜູ້ໃດຫາກບໍ່ທັນສູ່ໃນຕອນທີ່ວ່າພິທີການຫັ້ນ ທຸກຄົນກໍສາມາດເອົາຝ້າຍມັດແຂນໄປເຮືອນ ໄປສູ່ຂວັນຢູ່ເຮືອນໄດ້ ໄປສູ່ຂວັນຢູ່ໂຕະໂຕເອງກໍໄດ້ເນາະ. ຊຶ່ງແມ່ແກ້ວກໍເປັນຄົນໜຶ່ງທີ່ມັກ ແລ້ວກໍເຊື່ອເຖິງຄວາມໂຊກດີຂອງຝ້າຍມັດແຂນເນາະ ແມ່ແກ້ວກໍຂໍໃຫ້ແມ່ເຖົ້າມັດໃຫ້. ຫຼັງຈາກທີ່ແລ້ວພິທີການສູ່ຂວັນແລ້ວ ກໍຈະມີການມອບຂັນເນາະ ກ່ອນທີ່ເຮົາຈະໄປພາກສ່ວນຕໍ່ໄປ. ລາຍການຕໍ່ໄປກໍຈະເປັນທາງຄະນະຂຶ້ນມາໃຫ້ຄຳປາໄສ ໂດຍເລີ່ມຈາກປະທານເກົ່າ ນັ້ນກໍຄືທ່ານ ສຽນ ສີສະຫວັດ ຂຶ້ນມາກ່າວຄຳຂອບໃຈ. ຕໍ່ໄປກໍຈະເປັນປະທານໃໝ່ຂຶ້ນຮັບຕຳແໜ່ງ ແລ້ວກໍກ່າວຄຳອວຍພອນໃຫ້ແຂກຜູ້ມີກຽດ ແລະ ຮັບວຽກ ເທີມຕໍ່ໄປ ນັ້ນກໍຄືທ່ານ ບຸນແກ້ວ ສະແນນ ເນາະ. ຕໍ່ໄປກໍຈະເປັນທາງຄະນະທີ່ປຶກສາເນາະ Senior Advisor ຫຼື ເຖົ້າແກ່ແນວໂຮມ ຂຶ້ນໃຫ້ຄຳອວຍພອນ ນັ້ນກໍຈະມີທ່ານ ວົງ ຍີ່ມະນີວົງ, ທ່ານ ບຸນຄຳ ບຸນທອງ, ທ່ານ Brian ແລ້ວກໍຈະມີຫຼາຍໆທ່ານທີ່ໄດ້ກ່າວຄຳອວຍພອນໃຫ້ທາງຄະນະໃໝ່ ແລ້ວກໍທີມງານ ແລ້ວກໍພ້ອມດ້ວຍປະທານໃໝ່ຂອງພວກເຮົາ. ໜ້າທີ່ຫຼັກຂອງແມ່ແກ້ວມື້ນີ້ກໍຄືຮຽບຮຽງ ແລ້ວກໍເອົາບັນດາທ່ານຍິງທ່ານຊາຍທຸກໆທ່ານເທົ່າທີ່ເຮັດໄດ້ ນັ້ນກໍຄືການມາຖ່າຍຮູບລວມເປັນທີ່ລະນຶກເນາະ. ນີ້ກໍຈະເປັນວຽກສຳຄັນຂອງແມ່ແກ້ວນະໃນມື້ນີ້. ຢາກເປັນມືກ້ອງແດ່ ຢາກເຂົ້າກ້ອງແດ່ ໂອ້ຍ ຂ້ອຍກໍໄດ້ເນາະ. ນີ້ກໍກຳລັງຈະໝົດທັງໝົດ. ຫຼັງຈາກຄະນະຂຶ້ນກ່າວຄຳປາໄສຕ່າງໆ ເຖົ້າແກ່ແນວໂຮມແລ້ວ ຕໍ່ໄປກໍຈະເປັນພິທີການສຳຄັນ ນັ້ນກໍຄືການຮັບປະທານອາຫານເນາະ ຊຶ່ງວ່າກໍມີຫຼາກຫຼາຍແຂກຜູ້ມີກຽດຕ່າງໆ ນ້ອງໆ ນຸ່ງໆ ພວກເຮົາກໍຂໍຮຽນເຊີນທາງເຖົ້າແກ່ແນວໂຮມ ແລະ ກໍທາງເດັກໆ ຂຶ້ນມາລຽນຄິວເອົາເນາະ ເພາະວ່າມື້ນີ້ເຮົາກໍມາສະໄຕບຸບເຟ ແລ້ວກໍອາຫານກໍຈະມີຫຼາກຫຼາຍເນາະ ເສີບໃຜເສີບມັນ. ວິດີໂອນີ້ແມ່ແກ້ວຂ້າມເນາະ ເຮັດເປັນໄວໆ ເພາະວ່າແມ່ແກ້ວໄດ້ເອົາວິດີໂອລົງແຍກເປັນຕ່າງຫາກ ທຸກພາກສ່ວນທີ່ແມ່ແກ້ວໄດ້ເວົ້າມາທັງໝົດນີ້ ນັບຕັ້ງແຕ່ລວມເຖິງການສະແດງຕ່າງໆ ແມ່ແກ້ວໄດ້ລົງແຍກຢູ່ YouTube ໄວ້ເປັນຕ່າງຫາກ ເປັນຕອນເປັນຕອນໄປເນາະ. ແຕ່ສຳລັບວິດີໂອໂຕນີ້ກໍຢາກເອົາມາເຮັດເປັນພາບລວມໃຫ້ທຸກຄົນໄດ້ເຫັນ ເພາະສະນັ້ນແມ່ແກ້ວກໍຈະຂໍພາກໄປເທົ່າທີ່ຈະພາກໄດ້ເນາະ. ສ່ວນຕໍ່ໄປນີ້ກໍຄືພາກສ່ວນທີ່ສຳຄັນເນາະ ນັ້ນກໍຄືການແກະປຸຍກະຕອງ. ແມ່ແກ້ວບໍ່ແນ່ໃຈວ່າພາສາລາວເຮົາຊິເອີ້ນວ່າຫຍັງເນາະ. ຕໍ່ໄປກໍຈະເປັນການເອີ້ນຂວັນແມ່ນຫຍັງຕ່າງໆ ກ່ຽວກັບອັນນ່າ ຜູ້ໃດມີຂໍ້ມູນກ່ຽວກັບໂຕນີ້ກໍສາມາດຄອມເມັນມາໃຫ້ແມ່ແກ້ວໄດ້ເດີ. ແຕ່ນີ້ກໍຈະເກັບພາບບັນຍາກາດໃຫ້ເຖົ້າແກ່ແນວໂຮມ ທຸກຄົນກໍຈະມາແກະກະຕອງຫັ້ນນະ ແບບວ່າເລົ້າໄຫຫັ້ນ ກ່ອນທີ່ເຮົາຈະດື່ມກິນຕ້ອນຮັບປີໃໝ່ປະມານນັ້ນ. ພໍຫຼັງຈາກນີ້ກໍຈະມີການດື່ມເຫຼົ້າໄຫຢ່າງເປັນທາງການເນາະ ເພື່ອສະເຫຼີມສະຫຼອງ ແລ້ວກໍຈະມີການເຕີມ. ແຕ່ບັງເອີນເມືອງຊີແອດເທິນ ວໍຊິງຕັນຂອງພວກເຮົານັ້ນ ປີນີ້ບໍ່ມີນັກເຕີມເນາະ ນັກເຕີມບໍ່ມາ ພວກເຮົາກໍເລີຍວ່າໄດ້ຂ້າມຂັ້ນຕອນການເຕີມອວຍພອນປີໃໝ່ ຫຼືວ່າເຕີມສົ່ງທ້າຍປີເກົ່າເນາະ. ຫວັງວ່າປີໜ້າພວກເຮົາຈະຫານັກເຕີມມາໄດ້, ແຕ່ສຳລັບນັກເຕີມປີນີ້ເຮົາກໍຖືວ່າບໍ່ມີເນາະ. ເຮົາບໍ່ມີນັກເຕີມກໍຢ່າ ແຕ່ເຮົາມີນັກແຕະເນາະ. ນັ້ນກໍເປັນການຟ້ອນດາບ ຊຶ່ງວ່າທາງທ່ານປະທານໃໝ່ ທ່ານບຸນແກ້ວແຊນນີ້ ເພິ່ນກໍເປີດພິທີການດ້ວຍການຟ້ອນດາບເນາະ. ອັນນັ້ນນີ້ກໍຈະເປັນພິທີການຟ້ອນດາບ ເປັນການສະແດງເນາະ ເປັນຈັດຢູ່ທີ່ພາກສ່ວນການສະແດງ ການຟ້ອນດາບຂອງເຜົ່າກຶມຮູ້ຂອງພວກເຮົາເນາະ. ການຫຼາກຫຼາຍຕ່າງໆກໍຈະແຕກຕ່າງກັນ ແລະ ຕໍ່ມາພວກເຮົາກໍຈະມີທ່ານອຸ່ນ ກວຍຊິງ ຊຶ່ງວ່າເພິ່ນກໍເປັນເຖົ້າແກ່ແນວໂຮມຢູ່ທີ່ເມືອງຊີແອດເທິນ ວໍຊິງຕັນ ແລ້ວກໍມີປະສົບການໃນການຟ້ອນດາບນີ້ ແລະ ພວກເຮົາກໍຍັງມີນັກຟ້ອນດາບອີກຫຼາຍໆທ່ານ. ນອກຈາກນີ້ພວກເຮົາກໍມີການຟ້ອນສະແດງສິລະປະຈາກນ້ອງໆ ລູກຫຼານຈາກເມືອງຊີແອດເທິນຂອງພວກເຮົາ ນັ້ນກໍຄື WKY ເນາະ Khmu Youth Washington ຂອງພວກເຮົາມາຟ້ອນປະກອບໃນມື້ນີ້ ກໍມີກັນຢູ່ທີ່ສອງເພງລວມກັນເນາະ. ວິດີໂອເຕັມທີ່ນ້ອງໆຟ້ອນ ແມ່ແກ້ວໃສ່ແຍກຕ່າງຫາກຢູ່ YouTube ເນາະ, ດຽວຈະເອົາມາລົງຢູ່ໃຕ້ວິດີໂອນີ້ ເຂົ້າໄປກົດໄລກົດແຊ. ຕໍ່ໄປທາງສະຫະພັນຂອງພວກເຮົາກໍສ້າງບັນຍາກາດຄຶກຄື້ນ ໂດຍການຂຶ້ນມາຕີໂມງ ຕີແຊງ ຕີກອງເນາະ ໃຫ້ພວກເຮົາໄດ້ມີການຮັບຊົມມ່ວນຊື່ນບັນຍາກາດຄຶກຄື້ນ. ຕໍ່ໄປກໍຈະເປັນການຂັ້ນລາຍການເນາະ ຊຶ່ງທາງທ່ານ ຊຽນ ສີສະຫວັດ ຫຼືວ່າປະທານເກົ່າຂອງພວກເຮົາ ກໍໄດ້ມີການມອບໃບຍ້ອງຍໍ ຫຼືໃບຂອບໃຈ ແລ້ວກໍຂອງຂວັນໃຫ້ແກ່ກັບທາງຄະນະຜູ້ເຮັດວຽກເນາະ. ອັນນີ້ກໍຈະເປັນໂສມໜ້າທຸກບັນດາທ່ານທີ່ໄດ້ເຮັດວຽກຮັບໃຊ້ເມືອງຊີແອດເທິນ ວໍຊິງຕັນຂອງພວກເຮົາເນາະ. ຄືວ່າລະເຈົ້າ ໃນສະມາຄົມໜຶ່ງກໍຕ້ອງມີຄົນທີ່ເຮັດວຽກຢູ່ເບື້ອງຫຼັງ ແລະ ກໍຄວາມສຳເລັດທຸກຢ່າງເນາະ. ບໍ່ວ່າຈະເປັນການຈັດງານບຸນເກີ ຫຼືການເຕົ້າໂຮມລູກຫຼານຕ່າງໆເນາະ, ທາງຄະນະຂອງພວກເພິ່ນກໍໄດ້ມີການເຮັດວຽກປະສານງານທີ່ກໍຕ້ອງມີການຂອບອົກຂອບໃຈເຂົາເຈົ້າເນາະ. Really appreciate, thank you. ຕໍ່ໄປກໍຈະເປັນພາກສ່ວນມ່ວນຊື່ນທົ່ວໄປເນາະ, ການຟ້ອນລຳວົງ, ການຮ້ອງເພງ ແລ້ວກໍຈະມີຫຼາກຫຼາຍລາຍການ, ທັງເຮົາມີທັງນັກຮ້ອງປະຈຳວົງ ແລ້ວກໍນັກຮ້ອງສະໝັກຫຼິ້ນ ແລ້ວກໍກັບຫຼາຍໆທ່ານເນາະ, ບໍ່ວ່າຈະເປັນເພງກະໝູ່, ເພງລາວ, ເພງໄທ, ເພງອາເມລິກາຕ່າງໆນານາ ກໍຈະກ້າວເຂົ້າມາເນາະ. ຊຶ່ງຕໍ່ໄປແມ່ແກ້ວບໍ່ໄດ້ລົງວິດີໂອຫຼາຍ ເພາະວ່າແມ່ແກ້ວກໍເມົາແຕ່ໄປເຕັ້ນ, ຄັນມາງານບຸນແລ້ວແມ່ແກ້ວບໍ່ໄດ້ຟ້ອນລຳວົງ ກໍຖືວ່າມາບໍ່ຮອດງານເນາະເຈົ້າ. ກໍຈະມ່ວນຊື່ນກັນຈົນຮອດ 10 ໂມງ. ໄລຍະທີ່ຫຼາຍຄົນກຳລັງຄຶກຄື້ນ ກຳລັງມ່ວນຊື່ນນັ້ນ ແມ່ແກ້ວກໍຂໍໃຫ້ທາງທ່ານ ອຸ່ນ ແກ້ວດາລາ ຊຶ່ງວ່າເປັນນາຍບ້ານເນາະ ປະຈຳເມືອງຊີແອດເທິນ ວໍຊິງຕັນຂອງພວກເຮົາ ຂໍໃຫ້ເພິ່ນໄດ້ມາອະທິບາຍ ແລ້ວກໍກ່ຽວກັບເຄື່ອງໄມ້ເຄື່ອງມື ການດຳລົງຊີວິດຂອງພວກເຮົາ ການນຳໃຊ້ຕ່າງໆນານາ ຊຶ່ງທ່ານກໍໄດ້ອະທິບາຍໃຫ້ພວກເຮົາ ແລະ ແມ່ແກ້ວກໍໄດ້ເອົາວິດີໂອທີ່ທ່ານໄດ້ເວົ້າອະທິບາຍລົງໄປ ຕ່າງຫາກເນາະ. ດຽວຊິເອົາມາໃຕ້ຄອມເມັນ. ສຳລັບວິດີໂອນີ້ ແມ່ແກ້ວກໍເອົາມາພາກ ເອົາມາເວົ້າຄືນ ແລ້ວກໍສະຫຼຸບຫຍໍ້ໆໃຫ້ທຸກຄົນໄດ້ຮູ້. ແມ່ແກ້ວກໍເປັນຄົນໜຶ່ງທີ່ມັກຮັກໃນການຖ່າຍຮູບເນາະ ເກັບພາບບັນຍາກາດໄວ້ເພື່ອເປັນທີ່ລະນຶກ ແລ້ວກໍເອົາມາເຜີຍແຜ່ໃຫ້ພີ່ນ້ອງຂອງພວກເຮົາທີ່ສົນໃຈ ແລະ ທີ່ຢູ່ຫ່າງໄກໄດ້ຮັບຮູ້ ແລະ ເຫັນເຖິງການດຳລົງຊີວິດຂອງພວກເຮົາທີ່ຢູ່ຕ່າງແດນ. ເຊິ່ງວ່າແມ່ແກ້ວກໍໄດ້ຍ້າຍມາຢູ່ທີ່ເມືອງຊີແອດເທິນໄດ້ 10 ປາຍປີແລ້ວ ແລ້ວກໍໄດ້ມາຢູ່ກັບສະມາຄົມກຳມຸຂອງພວກເຮົາ ຢູ່ນຳລຸງປ້ານ້າອາວຕ່າງໆທຸກຄົນ. ແລ້ວກໍນີ້ກໍຈະເປັນຊີວິດທີ່ແມ່ແກ້ວຢູ່ເນາະ ແລ້ວກໍຢາກໃຫ້ທຸກຄົນໄດ້ຮູ້ໄດ້ເຫັນນຳກັນ. ແລ້ວກໍພາບທຸກຢ່າງທີ່ແມ່ແກ້ວເກັບໄວ້ ກໍຈະລົງທາງຊ່ອງຢູທູບ ແລ້ວກໍຊ່ອງເຟສບຸກ ແລ້ວກໍຖ້າຜູ້ໃດຢາກໄດ້ກໍສາມາດດາວໂຫຼດເອົາ ຫຼືວ່າໃຫ້ແມ່ແກ້ວສົ່ງໃຫ້ ແມ່ແກ້ວກໍຈະສົ່ງໃຫ້ເນາະ. ແລ້ວແມ່ແກ້ວກໍຈະເກັບໄວ້ທີ່ລະນຶກ. ຂໍໃຫ້ທຸກຄົນໂຊກດີໃນປີໃໝ່ທີ່ຈະມາຮອດນີ້ເດີ. ຂໍຂອບໃຈ.